ທັງຫ້າຄົນຜູ້ປະສົບໄພໄດ້ອອກມາເປີດໃຈຄັ້ງແລກກັບປົມທີ່ວ່າໃຫ້ສຳພາດກັບສຳນັກຂ່າວຂອງທາງການ ແລ້ວມັນອອກມາບໍ່ຕົງກັນ, ເຊິ່ງວ່າສ້າງຄວາມສັບສົນໃຫ້ກັບຜູ້ຕິດຕາມຂ່າວ. Time to share. ສຳຜັດການເດີນທາງແບບໃໝ່ໄປກັບ Migura.com. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງປົມສຳພາດ ແລ້ວມັນບໍ່ຕົງກັນຂອງຜູ້ປະສົບໄພທັງຫ້າຄົນທີ່ວ່າໃຫ້ສຳພາດໃນມື້ກ່ອນ, ເຊິ່ງສ້າງຄວາມສັບສົນໃຫ້ກັບຜູ້ທີ່ວ່າຕິດຕາມຂ່າວຢ່າງໜັກເນາະ, ເຊິ່ງວ່າຫຼາຍຄົນກໍສະແດງຄວາມຄິດຄວາມເຫັນອອກມາຕ່າງໆນານາເນາະ. ແຕ່ວ່າມື້ນີ້ທັງຫ້າຄົນພ້ອມໃຈກັນ ກໍຄືເປີດອອກມາສຳພາດພ້ອມກັນ ແລ້ວກໍເຄຍປົມເລື່ອງຂອງຄວາມເຂົ້າໃຈຜິດ ເລື່ອງຂອງການໃຫ້ສຳພາດໄປໃນມື້ກ່ອນ. ດຽວເຮົາໄປເບິ່ງນຳກັນ. ສະບາຍດີເນາະ. ມື້ນີ້ຈະມາເວົ້າອັນເລື່ອງຄາຂ້ອງໃຈຈາກອັນໂລກໂຊຊຽວເນາະ, ອັນທີ່ອັນຢູ່ໃນນີ້ແມ່ນຫ້າຄົນທີ່ຕິດອອກມາຈາກຖ້ຳ ຜູ້ທີ່ອັນລອດຊີວິດອອກມານັ້ນເນາະ. ມັນມີອັນຫຼາຍປະເດັນທີ່ເວົ້າບໍ່ຕົງກັນກັບເຮົານີ້ແລ່ນກັບມືດເນາະ, ເວົ້າຄົນລະຢ່າງ ແບບວ່າສຳພາດຕອນນັ້ນຫັ້ນນະ. ດຽວນີ້ຈະອອກມາເວົ້າແບບວ່າເປັນຄວາມຈິງເລີຍເນາະ. ໜຶ່ງກໍຄືວ່າເຂົາໄປເຮັດຫຍັງຢູ່ໃນຫັ້ນ, ແມ່ນວ່າທຳອິດກໍມີກຸ່ມນ້ອຍໆໜຶ່ງເຂົາໄປເອົາຕົວເຈຍ ແລ້ວມາເອົາດິນອອກມາ ແລ້ວມີຄຳ ມີແຮ່ຄຳ ເຂົາເຈົ້າໄດ້ ເຮົາກໍໄປເອົາຄຳແທ້ບັດນີ້ນະຄັບ. ເຂົາໄປເອົາຄຳນຳເຂົາເຈົ້າຫັ້ນແຫຼະ ແຕ່ບັງເອີນຝົນຕົກອັດປິດຮູ ກໍເລີຍບໍ່ໄດ້ຫຍັງເນາະ, ມີແຕ່ລອດຊີວິດອອກມາໄດ້. ເລື່ອງທີສອງນີ້ກໍຢູ່ໃນຫັ້ນແມ່ນວ່າເຮົາຕິດຢູ່ໃນຫັ້ນ ກິນບາງແທ້ບໍ່? ອັນນີ້ກໍກິນໜ້ອຍໜຶ່ງເນາະ ເພາະວ່າທຸບມັນແຕກກ່ອນໜ້ອຍໜຶ່ງ ກໍບໍ່ໄດ້ກິນຫຼາຍດອກ ສັກໂປ້ມືນີ້ ຄົນລະໂປ້ມືນີ້ ແຕ່ວ່າກິນບໍ່ໄດ້ ກໍເລີຍບໍ່ກິນເນາະ ກໍກິນໜ້ອຍໜຶ່ງ. ອັນທີສາມກໍຄືວ່າມີເຂົາເຈົ້າເວົ້າວ່າ ແມ່ນນາຍທຶນຈີນຈ້າງໄປແທ້ບໍ່ເນາະ, ຈ້າງໄປເອົາຄຳໃຫ້ເຂົາເຈົ້າແທ້ບໍ່? ອັນນີ້ບໍ່ມີມູນຄວາມຈິງເນາະ, ຍ້ອນວ່າເຮົາທຸກ ເຮົາຢາກໄດ້ ເຮົາຈຶ່ງໄປເອົາເອງເນາະ ອັນນີ້ເນາະ. ບໍ່ໄດ້ມີໃຜຈ້າງທັງສິ້ນ ເພາະເຮົາກໍຢາກໄດ້ ຢາກມີເງິນຄືກັນຫັ້ນແຫຼະ, ຢາກມີເງິນໄປຊື້ຢູ່ຊື້ກິນ ຕາມຫາກິນຕາມຊົນນະບົດນີ້ແຫຼະ. ເຂົາເຈົ້າໄປໄດ້ ເຂົາກໍຢາກໄດ້ຂອງເຂົານີ້ນາ, ແຕ່ບັງເອີນເຮົາກໍໂຊກຮ້າຍເນາະ. ທີ່ມາເວົ້າອັນເລື່ອງຄາຂ້ອງໃຈອັນສ່ຳນີ້ແຫຼະ, ໂຕອັນໃດ ໂຕຜິດພາດປະການໃດກໍຂໍໂທດຂໍອະໄພເດີ, ເພາະວ່າເຮົາອັນອອກມາຈາກຖ້ຳຫັ້ນທຳອິດນີ້ ມັນກໍບໍ່ທັນມີສະຕິຫຍັງແດ່, ນັກຂ່າວກໍມາລຸມຖາມເຈາະຈີ້ມເຮົາຖາມ, ບາງທີກໍຖາມແຕ່ແນວເຈັບໆ ແນວນັ້ນແຫຼະ ຄືຮູ້ນຳກັນນີ້ແຫຼະເນາະ. ໂຕນີ້ມີມູນຄວາມຈິງ ເຮົາອັດເປັນຄລິບວິດີໂອທັງຫ້າຄົນລອດຊີວິດອອກມາເນາະ. ແລ້ວກໍກ່ອນອື່ນກໍຂໍຂອບອົກຂອບໃຈນຳທຸກທີມງານທີ່ມາຊ່ວຍເຫຼືອຂອງເຮົານີ້ແຫຼະ. ໂອ້ ຄັນບໍ່ໄດ້ ທຸກແຂວງ ບໍ່ໄດ້ທຸກຂັ້ນຕອນ ແລ້ວກໍທຸກອັນ ຂັ້ນເທິງທຸກຂັ້ນຕອນ ແລະ ຕ່າງປະເທດ ພາຍໃນປະເທດ ນັບແຕ່ພໍ່ແມ່ປະຊາຊົນນີ້ແຫຼະ ທີ່ຍາດຕິພີ່ນ້ອງເນາະ. ໂອ້ ກໍເຈີປັນໃຫ້ຊີວິດໃໝ່ກັບຂ້າພະເຈົ້ານີ້ແຫຼະ. ແລະ ທີ່ຜ່ານໄປກໍເປັນການໃຫ້ສຳພາດຄືນເນາະ ຫຼືວ່າການອອກມາຊີ້ແຈງປົມດຣາມາທີ່ວ່າເກີດຂຶ້ນ ການໃຫ້ສຳພາດທີ່ບໍ່ຕົງກັນ. ເປັນການເປີດໃຈຄັ້ງແລກເນາະ ທີ່ວ່າເປີດໃຈພ້ອມກັນ ແລະ ກໍຄາຍປົມສຳພາດທີ່ວ່າບໍ່ຕົງກັນ. ຫວັງວ່າທຸກຢ່າງຈະເຄລຍ ຫຼັງຈາກທີ່ວ່າຄລິບນີ້ໄດ້ອອກມາສູ່ສາທາລະນະເນາະ. ດຽວເຮົາຈະໃຫ້ທ່ານຜູ້ຊົມໄປຟັງເລື່ອງຂອງການເຮັດວຽກຂອງຊ່ຽວຊານຕື່ມ ເພາະວ່າເພິ່ນໄດ້ອະທິບາຍເລື່ອງຂອງຂັ້ນຕອນຕ່າງໆ ເລື່ອງຂອງຄວາມຮູ້ສຶກໃນເລື່ອງຂອງການຊ່ວຍເຫຼືອໃນການເຮັດພາລະກິດເລື່ອງຂອງຜູ້ທີ່ວ່າຕິດຖ້ຳເນາະ ກ່ອນຈະໄດ້ອອກມາເປັນແນວໃດແດ່ ດຽວໄປເບິ່ງນຳກັນ. ผมมาครับ มากับครูมิโกะนะครับ เป็นสองท่านแรกนะครับ แล้วก็พอเราเข้าไปทำงานแล้วเนี่ย เราพบว่าเราเจอคนทั้งห้าคนนะครับ แล้วเราก็มีการติดต่อประสานงานให้เอานักดำน้ำนานาชาติเนี่ยมาเพิ่มอีกหกคนนะครับ ตอนนี้ทีมเรามีแปดคนนะครับ แล้วก็ได้มีการเข้าไปสอนนะครับ ดำน้ำในเบื้องต้น แล้วก็พาหนึ่งในห้าออกมาครับ แล้ววันต่อไปเนี่ย เราก็มีการสูบน้ำนะครับ เอาน้ำออกนะครับ แล้วก็มีการนำทั้งสี่คนเนี่ยออกมาเป็นที่เรียบร้อยแล้ว ตอนนี้ก็ออกมาห้าคนเป็นที่เรียบร้อยแล้วนะครับ แต่ตอนนี้ครับ เราก็ยังมีภารกิจต่อไปครับ เรายังไม่หยุดนะครับ ยังเหลืออีกสองคนที่เรายังไม่พบนะครับ ทุกวันนี้ก็ยังมีการดำเนินการในหลายๆ ส่วนต่อไปนะครับ ทางทีมไทยเรสคิวเนี่ยก็มีการขึ้นไปสูบน้ำด้านบนนะครับ มีการขุดด้านล่างนะครับ แล้วก็จะมีการสูบน้ำด้านในต่อไปนะครับ เพื่อที่ให้น้ำข้างในมันแห้งมากที่สุดเท่าที่จะทำได้ แล้วเราจะได้เข้าไปช่วยเหลือได้ง่ายที่สุดครับ ເຮົາຍັງມີຄວາມຫວັງບໍ່ ທີ່ຈະຊ່ວຍເຫຼືອອີກສອງຄົນ? มีครับ เมื่อวานนี้ผมได้ไปคุยกับทั้งห้าคนที่เรารอดชีวิตออกมาแล้วเนี่ย เราก็พบว่ามีข้อมูลเยอะมากที่เรายังไม่รู้ แล้วก็มีที่แห้ง มีโอกาสที่เขาจะไปอยู่ตรงนั้น แล้วก็ยังมีโอกาสที่ยังจะรอดชีວິດຢູ່ เพราະฉະນັ້ນเราจึงยังไม่หยุดที่จะค้นหา ຍັງດຳເນີນການຄົ້ນຫາຕໍ່ໄປຄັບ. ເຮົາສາມາດປະເມີນບໍ່ວ່າ ຄັນຄົນຕິດຖ້ຳດົນປານນີ້ແລ້ວ ເມື່ອບໍ່ໄດ້ກິນອາຫານ ມີແຕ່ກິນນ້ຳຈັ່ງຊີ້ ເຮົາຈະຢູ່ໄດ້ປະມານຈັກມື້? ຢູ່ເປັນ 10 ວັນນະຄັບ. ໃນເບື້ອງຕົ້ນເນີ້ຍ ຜົມມີການສອບຖາມທາງຄົນທີ່ຢູ່ດ້ານນອກເນີ້ຍ ເຂົາບອກວ່າຄົນທີ່ຢູ່ໃນມີການນຳອາຫານໄປບ້າງ ແຕ່ໂອເຄ ເຮົາກໍໄມ່ຮູ້ວ່າເອົາໄປເຍອະແຄ່ໄຫນນະຄັບ ແລ້ວກໍມີການດື່ມນ້ຳ ມີນ້ຳດື່ມ ແລ້ວກໍທາງຜູ້ທີ່ລອດຊີວິດເຂົາກໍບອກວ່າເຂົາກໍດື່ມນ້ຳໃນຖ້ຳນັ້ນແຫຼະນະຄັບ ກໍເອົາມີການກຣອງ ມີການໃຫ້ມັນຕົກຕະກອນ ກໍດື່ມນ້ຳປະທັງຊີວິດໄດ້ຢູ່ນະຄັບ ຊຶ່ງກໍຢູ່ມາໄດ້ນານຢູ່ພໍສົມຄວນ ກໍເຮົາມີຄວາມຫວັງວ່າເຂົາຍັງຄົງລໍເຮົາໄປຊ່ວຍເຫຼືອຢູ່ ຍັງມີຊີວິດຢູ່ຄັບ. ຄູເບັນເຫັນວ່າກໍລະນີນີ້ຫັ້ນນະ ມັນມີຄວາມແຕກຕ່າງຈາກກໍລະນີທີ່ເຮົາເຄີຍ ດຳນ້ຳຊ່ວຍຄົນທີ່ຜ່ານມາເປັນແນວໃດເດີ? ໂອ້ ເຍອະນະຄັບ. ຖ້າເຮົາພູດເຖິງຖ້ຳຫຼວງທີ່ຜ່ານມາເນີ້ຍ ອັນນັ້ນຖ້ຳຈະໃຫຍ່ ແຕ່ອັນນີ້ເລັກມາກ. ຖ້ຳນັ້ນມີຫຼາຍແຍກ ອັນນີ້ມີທາງດຽວ ແຕ່ເລັກມາກ. ຄວາມລຳບາກໃນການເຂົ້າອອກໃຊ້ເວລານານ ແລ້ວກໍຄ່ອນຂ້າງແຄບນະຄັບ. ນີ້ຄືຄວາມລຳບາກທີ່ສຸດໃນການເຂົ້າອອກ. ແລ້ວກໍໃນຖ້ຳທີ່ມີນ້ຳເອງ ແຄບຂະໜາດ ເລັກຂະໜາດເນີ້ຍ ມັນຄ່ອນຂ້າງທີ່ຕ້ອງໃຊ້ຄວາມຊ່ຽວຊານພໍສົມຄວນ. ແມ້ກະທັ້ງພວກເຮົາເອງເນີ້ຍ ເຮົາຍັງຕ້ອງເຂົ້າທີລະນ້ອຍນະຄັບ. ຮອບແລກຜົມເຂົ້າໄປ 5 ເມດ ອອກມາຄຸຍກັນກ່ອນ, ເຂົ້າອີກ 10 ເມດ ອອກມາຄຸຍກັນກ່ອນ. ເຮົາເຖິງຕັດສິນໃຈວ່າ ໂອເຄ ເຮົາຈະຕໍ່ໄປເລື້ອຍໆ ແລ້ວຈົນເຮົາໄປເຖິງນະຄັບ. ກໍຕ້ອງໃຊ້ເວລາ ຕ້ອງໃຊ້ສະມາທິ ຕ້ອງໃຊ້ປະສົບການ ເພາະວ່າເຮົາຕ້ອງໝັ້ນໃຈທີ່ສຸດວ່າ ການທີ່ເຮົາເຂົ້າໄປແຕ່ລະຄັ້ງເນີ້ຍ ເຮົາຈະປອດໄພອອກມາ ເພາະເຮົາກໍໄມ່ຢາກເປັນຜູ້ທີ່ຕິດຄົນຕໍ່ໄປ ເພາະຢ່າລືມວ່າທຸກຄົນຕອນນີ້ກໍເໜື່ອຍມາກແລ້ວ ເຮົາຕ້ອງປອດໄພດ້ວຍຄັບ. ເຈົ້າ ຫຼາຍຄົນທີ່ເບິ່ງໃນຄອມເມັນ ໃນໂຊຊຽວມີເດຍຕ່າງໆນີ້ ກໍສົ່ງກຳລັງໃຈໃຫ້ ພວກເຮົາກໍເປັນອີກທີມໜຶ່ງທີ່ສົ່ງກຳລັງໃຈໃຫ້ ຂອບພະຄຸນມາກຄັບ ແລະກໍສືບຕໍ່ໃນການຄົ້ນຫາອີກສອງຄົນທີ່ກຳລັງຢູ່ໃນທີ່ໃນຖ້ຳຫັ້ນ. ພວກເຮົາກໍມີຄວາມຫວັງວ່າເຂົາເຈົ້າຈະມີຊີວິດລອດ ແລ້ວກໍຂໍຂອບໃຈອັນນາ ທີມງານຊ່ວຍ ຊ່ຽວຊານນານາຊາດທີ່ມາຊ່ວຍເຫຼືອໃນຄັ້ງນີ້ຕື່ມອີກ. ຂອບໃຈຫຼາຍໆ ຂອບຄຸນຄັບ. ແລະທີ່ຜ່ານໄປກໍຄືທີມຊ່ຽວຊານຈາກປະເທດໄທເນາະ ທີ່ວ່າເພິ່ນໄດ້ເປັນໜຶ່ງໃນຜູ້ທີ່ວ່າເຂົ້າໄປຄົ້ນຫາ ຫຼືວ່າປະຕິບັດການຄົ້ນຫາຫ້າຄົນຕິດຖ້ຳ ຫຼືວ່າເຈັດຄົນຕິດຖ້ຳ ເຊິ່ງວ່າເປັນຄົນທຳອິດທີ່ວ່າໄດ້ພົບທັງຫ້າຄົນຢູ່ທີ່ຈຸດດັ່ງກ່າວ ແລະກໍຊ່ວຍອອກມາໄດ້ເນາະ ເຊິ່ງວ່າຕອນນີ້ກໍທຸກຄົນປອດໄພ ຜ່ານມືແພດມາແລ້ວ ກໍຄືຕອນນີ້ເບິ່ງສະພາບຮ່າງກາຍກໍຄ່ອນຂ້າງປົກກະຕິແລ້ວ. ສັງເກດສີໜ້າແວວຕາ ແລະກໍສະພາບຮ່າງກາຍຂອງທັງຫ້າຄົນ ເຫັນວ່າກັບມາແຂງແຮງ ແລະກໍສົມບູນດີ ແລະຄົງສາມາດກັບໄປໃຊ້ຊີວິດກັບຄອບຄົວໄດ້ຕາມປົກກະຕິແລ້ວ. ຂໍໃຫ້ປະສົບການໃນຄັ້ງນີ້ເປັນບົດຮຽນຊີວິດຄັ້ງຍິ່ງໃຫຍ່ ແລະກໍບໍ່ກັບໄປເຮັດແບບເດີມອີກ. ສຳຄັນກວ່ານັ້ນກໍຄືຫວັງວ່າທາງການຂອງແຂວງໄຊສົມບູນຄົງຈະມີການຈັດພິທີການໃດໜຶ່ງ ເພື່ອທີ່ຈະເປັນການຂອບໃຈທີມງານທຸກຄົນຢ່າງເປັນທາງການ ແລະມີໂອກາດໃຫ້ທັງຫ້າຄົນໄດ້ທຳການຂອບໃຈ ແລະກໍສຳນຶກບຸນຄຸນຕໍ່ກັບທີມງານກູ້ໄພທຸກຄົນທີ່ວ່າສະຫຼະເຫື່ອແຮງກາຍແຮງໃຈ ແລະກໍຍອມສ່ຽງຊີວິດ ເພື່ອເຂົ້າໄປຊ່ວຍພວກເຂົາໃນຖ້ຳ ເຊິ່ງປຽບເໝືອນການໃຫ້ຊີວິດໃໝ່ແກ່ພວກເຂົາ. ນອກເໜືອຈາກນັ້ນກໍຄືຕ້ອງໄດ້ຂອບໃຈເນາະ ເຈົ້າໜ້າທີ່ທາງການລາວທຸກຄົນທຸກທ່ານ ທີ່ອຳນວຍຄວາມສະດວກ ແລະກໍເປີດໄຟຂຽວໃຫ້ກັບທີມເຈົ້າໜ້າທີ່ຈາກຕ່າງຊາດ ໄດ້ເຂົ້າມາປະຕິບັດໜ້າທີ່ຢ່າງເຕັມທີ່ໃນຄັ້ງນີ້ດ້ວຍ. ຖ້າວ່າເປັນໄປໄດ້ ຢາກໃຫ້ທັງຫ້າຄົນເນາະ ເຂົ້າໄປທີ່ເກີດເຫດແດ່ ເພື່ອທີ່ຈະໃຫ້ກຳລັງໃຈຄອບຄົວຜູ້ທີ່ວ່າຍັງສູນຫາຍສອງລາຍ, ລວມທັງການສະໜັບສະໜູນຂໍ້ມູນສຳຄັນ ແລະ ຈຳເປັນໃຫ້ກັບເຈົ້າໜ້າທີ່ ແລະ ກະຊ່ຽວຊານ ເພື່ອເປັນແນວທາງໃນການຄົ້ນຫາອີກສອງຄົນທີ່ຍັງຕິດຢູ່ໃນຖ້ຳດ້ານໃນ. ໃນສ່ວນຂອງຜູ້ປະສົບໄພສອງຄົນທີ່ວ່າຍັງເຫຼືອ, ຊ່ຽວຊານໄດ້ເປີດເຜີຍວ່າ ມີສັນຍານທີ່ດີ ເພາະວ່າໄດ້ຍິນສຽງຕອບຮັບຈາກພາຍໃນຖ້ຳ ຄ້າຍກັບຄົນກຳລັງຮ້ອງຂໍຄວາມຊ່ວຍເຫຼືອຈາກເຈົ້າໜ້າທີ່. ເຊິ່ງຕອນນີ້ທີມຊ່ຽວຊານກຳລັງເລັ່ງປະຊຸມ ແລະ ກໍວາງແຜນຊອກຫາຊ່ອງທາງ ເພື່ອທີ່ຈະຊ່ວຍເຫຼືອພວກເຂົາໂດຍດ່ວນ. ດຽວເຮົາຈະປະມວນພາບເຫດການເລື່ອງຂອງການວາງແຜນຫຍັງຕ່າງໆ ທີ່ວ່າເກີດຂຶ້ນພາຍໃນມື້ນີ້ໃຫ້ທ່ານຜູ້ຊົມໄດ້ເບິ່ງນຳກັນ. ດຽວໄປເບິ່ງເລີຍ. ເບນ ຕັ້ງແຕ່ວັນທີ 26 ອະ ມັນຢູ່ ຖາມຫາພໍ່ທຸກວັນ. ເກັ່ງມາກ. ນີ້ ເຮົາເດີນທາງຂ້າມທະເລມາ. ພີ່ບອກແລ້ວວ່າພີ່ຫາພໍ່ອອກມາ. ເກັ່ງມາກ. ເອີ ເປີດ ປອດໄພແລ້ວ ປອດໄພແລ້ວເນາະ. ຍອດ ຍອດ. ນີ້ພໍ່ໄອ້ອ້ວນ. ປອດໄພ ປອດໄພ ປອດໄພ. ຄວາມພະຍາຍາມໄມ່ສູນເປົ່າ. See, simple. Okay. So you see like this, our going is them. The Wi-Fi working, good, good. The Wi-Fi not working, they come out already. We see like no Wi-Fi, nothing. I will not come out anyway. You turn on the pump. I come out, tell them turn on the pump. You can ask them, you can come out also. Someone come out, turn on the pump for 1 hour. After 1 hour, come back to look for us. So see the water, how much it go down. How positive. Okay, if Wi-Fi not working. Okay. If Wi-Fi working, then everything okay. Got it. Got it. Got it. So you go inside. You can choose not to go inside, but you want to go inside, then you go to the number 4 and check. Yeah. Good idea. Yeah. You stuck, I stuck. Yeah, stuck, stuck. Yeah, he also will stuck. He come with us, right? ແຜນສຸກເສີນຄື ແຜນສຸກເສີນຄື ຖ້າເກີດວ່າ 1 ຊົ່ວໂມງໄມ່ມີເນັດ 1 ຊົ່ວໂມງເປີດປ້ຳເປະ ປິດ ສົ່ງຄົນລົງເລີຍ. ລົງໄປທຳໄລ? ລົງໄປດູວ່ານ້ຳເຕັມຖົງຫຼືໄມ່. ນ້ຳເຕັມຖົງດູດ. ຖ້າດູແລ້ວວ່າມັນນ້ຳອອກໄມ່ໄດ້ ດູດ ດູດຈົນກວ່າຈະໄດ້ ຈົນກວ່າຈະໄດ້. ເສັດແລ້ວລົງໄປດູ ພໍລະ ວ່າ ມາສະກອດ ໄອ້ ເກີດບັນຫາອະໄລ ຖົງຕໍ່ໄປຫຼືໄມ່ ໄອ້ຖົງຕໍ່ໄປຫຼືໄມ່. ຖ້າຖົງໄປໄມ່ມີ ອອກມາລໍ. So then we go below 3 hour or 4. If no Wi-Fi, 3 hour. ຖ້າໄມ່ມີ Wi-Fi 3 ຊົ່ວໂມງ ໃຊ່ ບັນຫາປຸບໃຫ້ຜົມແກ້ດ້ານບົນເລີຍ. If we cannot, so I think better we just do only half hour on the pump. Can. ປ່ຽນຈາກ 1 ຊົ່ວໂມງ ຄຶ່ງຊົ່ວໂມງພໍ. ເພາະວ່າ 3 ຊົ່ວໂມງ ລົງໄປຊົ່ວໂມງແລ້ວ ຄ່າສະໝອງຄືມັນນ້ອຍ ເຜື່ອໄປທຳຢ່າງອື່ນດ້ວຍ. On the pump, all the pump will on, you know, all the pump. Yes. ປັ້ມ ປັ້ມເປີດ. ໃນຂະນະທີ່ມອບໝາຍຜົມເນຍ ຄູເບນຈະເຂົ້າໄປດຳນະ ໄມ່ດຳ ເຂົ້າໄປທຳປັ້ມ ທີ່ເຊັກ ວັນນີ້ກໍເປີດສ້ອມປັ້ມແລ້ວ. ແລະທີ່ຜ່ານໄປກໍຄືເລື່ອງຂອງການວາງແຜນເນາະ, ຕອນນີ້ກໍມີຊ່ຽວຊານຈາກຫຼາກຫຼາຍຊາດທີ່ວ່າເຂົ້າມາເຮັດວຽກຢູ່ໃນຈຸດດັ່ງກ່າວ, ເຊິ່ງເລັ່ງຊ່ວຍສອງຄົນທີ່ເຫຼືອກໍຄືທີ່ຍັງຄົ້ນບໍ່ພົບເນາະ. ຄືໃນປັດຈຸບັນມັນກໍຜ່ານໄປ 10 ປາຍວັນແລ້ວ, ສະນັ້ນຈຶ່ງເຮັດໃຫ້ຕ້ອງໄດ້ເລັ່ງ ຕ້ອງໄດ້ຟ້າວໃນການຄົ້ນຫາ, ເພາະວ່າເວລາຜ່ານໄປຍິ່ງນານ ໂອກາດຍິ່ງເຫຼືອໜ້ອຍລົງໄປເລື້ອຍໆ. ເຊິ່ງຕອນນີ້ກໍຫວັງແຕ່ປາຕິຫານທີ່ຈະເຮັດໃຫ້ທັງສອງຄົນທີ່ວ່າຢູ່ພາຍໃນຖ້ຳຍັງມີຊີວິດ ແລະກໍລໍຖ້າການຊ່ວຍເຫຼືອຈາກກູ້ໄພ ແລະກໍທີມງານຊ່ຽວຊານຈາກພາຍນອກເນາະ. ເຊິ່ງວ່າຕອນນີ້ກໍຄືເລັ່ງກັນສຸດໆເນາະ. ຈັ່ງໃດກໍຕາມ ເອົາໃຈຊ່ວຍ ແລະກໍຂໍໃຫ້ທຸກຄົນປອດໄພ, ເພາະວ່າພາລະກິດຕໍ່ໄປມັນຍິ່ງສ່ຽງເນາະ, ເພາະວ່າມັນເລິກເຂົ້າໄປໃນຖ້ຳ ເຊິ່ງອາກາດມັນຍິ່ງມີໜ້ອຍ ແລະກໍເລື່ອງຂອງສະພາບການເຂົ້າຖ້ຳ ຫຼືວ່າການອອກຖ້ຳຫຍັງ ມັນກໍຫຍຸ້ງຍາກກວ່າເດີມເນາະ. ຈັ່ງໃດກໍຕາມ ເປັນກຳລັງໃຈໃຫ້ທີມງານທຸກຄົນໃນການປະຕິບັດໜ້າທີ່, ຂໍໃຫ້ທຸກຄົນປອດໄພ ແລະກໍບໍ່ໃຫ້ມີການສູນເສຍຈາກການປະຕິບັດໜ້າທີ່. ແລະເຮົາຂໍຝາກຂ່າວດີສຳລັບເຈົ້າຂອງກິດຈະການແຫຼ່ງທ່ອງທ່ຽວ, ຮ້ານອາຫານ, ບ້ານພັກ, ໂຮງແຮມ, ລົດເຊົ່າ ແລະກໍບໍລິສັດນຳທ່ຽວ. ຕອນນີ້ເວັບໄຊ migula.com ເປີດໃຫ້ທ່ານໄດ້ຝາກໂຄສະນາທຸລະກິດຂອງທ່ານແບບຟຣີໆ, ແຖມມີໂປຣໂມຊັນສຳລັບທ່ານທີ່ວ່າລົງທະບຽນໃຊ້ໃນຕອນນີ້ ຈະໄດ້ຮັບ 1 ລ້ານຄະແນນທັນທີ. ເຊິ່ງເວັບໄຊ migula.com ເປັນເວັບໄຊສະໜອງຂໍ້ມູນການທ່ອງທ່ຽວທີ່ກຳລັງໄດ້ຮັບຄວາມນິຍົມຈາກນັກທ່ອງທ່ຽວທັງພາຍໃນ ແລະຕ່າງປະເທດ. ຖ້າຢາກໃຫ້ນັກທ່ອງທ່ຽວຕ່າງຊາດ ຫຼືວ່າພາຍໃນທີ່ເຂົ້າມາທ່ຽວແລ້ວເຫັນທຸລະກິດຂອງທ່ານ, ຢ່າລືມມາຝາກທຸລະກິດຂອງທ່ານກັບເວັບໄຊ migula.com. ທ່ານທີ່ວ່າຍັງສະໝັກບໍ່ເປັນ ສາມາດກົດເຂົ້າລິງ ຫຼືວ່າຄລິບທີ່ຢູ່ດ້ານລຸ່ມໃນຄອມເມັນຂອງເຮົາໄດ້ເລີຍເນາະ. ແລະທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.